ສະບາຍດີພີ່ນ້ອງ ພາມາເລາະສວນປ່າໄດ໋. ໂອ້ ຜັກກາດທອງເນາະ. ໂອ້ ສຽງລຸງຕັດຫຍ້າ ລົດຕັດ. ໃສ່ ປູກຫຍັງໂຕນີ້? ໂອ້ ປູກມັນແກ້ວອີກ. ໂອ້ ອາດຈະເອົາຕົ້ນອັນນີ້ອອກມາທາງຫຼັງບ້ານ. ໂອ້ ອອກມາອັນນີ້ບໍ່? ຕົ້ນໝາກແຂ້ງຂົມ. ໂຊສວນໃຫ້ພີ່ນ້ອງເບິ່ງ ເບິ່ງແດ່. ອ້າວ ໃສ່ເບິ່ງ ເບິ່ງກ່ອນ. ແນ່ ບັກຫຸ່ງນ້ອຍ ເອົາໄປໃຫ້ນາງດາໄດ້ໜ່ວຍໜຶ່ງ. ໂອ້ຍ ປາໃຫ້ມັນໃຫຍ່ ປ້າເອີຍ. ໃຫຍ່ດອກຫຼານ. ເດ້ ບັກຫຸ່ງເພິ່ນ. ມັນໜາວເດ້. ມັນຊິອັນນີ້ເດ້ ເພາະມັນເປັນບັກນາວນີ້ ບັກກອກຄວາມປົງ. ໂອ້ ບັກເຟືອງຕີເປັນດອກ ຫຼົ່ນເບິດ. ເພິ່ນເຂົ້າມາເລາະເບິ່ງສວນ. ໂອ້ ຕົ້ນມະເຂືອ ມະເຂືອຫຍັງນີ້ປ້າ? ມະເຂືອເພາະ ເອົາໄວ້ຕະຫຼາດຈັ່ງຊີ້. ໂອ້ ໂອເຄ ດຽວຫຼານຊິເອົາໄປປູກ. ບັດອັນນີ້ກ່ອນ ໃຫ້ວຽກ ຊື້ບັກແຕງມາແຕ່ຮ້ານໂກເຣຍ. ໂອ້ ຄັກບໍ່? ອັນນັ້ນບໍ່ ອັນນັ້ນໜຶ່ງ ອັນ 4 ດອນ ເອີ 3 ດອນ ກະຈອກໜຶ່ງຫັ້ນໃດ. ເອົາ ມັນແຊບຊະບໍ່ປ້າ ເຈົ້າຈິງອັນນີ້? ເອົ້າ ກໍບັກແຕງຄືແນວກູຊື້ນີ້. ໂອ້ ບັກແຕງງາມໆ ຕົວວ່າຈະເຮັດອັນ ບັດແນວມັນເຈົ້າບໍ່ໄດ້ເອົາໄວ້ຊະບໍ່ປີກາຍ? ອ້າວ 2 ປີແລ້ວຂ້ອຍບໍ່ໄດ້ປູກ. ໄອ້ ມີຜັກຫຍັງອີກບັດນີ້? ຜັກ ມີແຕ່ຜັກສະເມັກສະເມິກ. ເອີ ຍາມນີ້ຊ່ຳໜຶ່ງເນາະ ມັນບໍ່ປານໃດ. ບໍ່ຍາກດອກປ້າ ຂ້ອຍມາຊົມສວນຂ້ອຍ. ມີຫຍັງດອກ ດອກໝາກອັນນັ້ນ ໝາກຂີ້ຫູດກໍເປັນດອກພຸຢູ່ເດ້ ບໍ່ທັນໄດ້ຕັດ. ໂອ້ ໝາກຂີ້ຫູດກຳລັງເປັນໝາກນີ້ ຕົ້ນໝາກຂີ້ຫູດ. ເດືອນ 2 ນີ້ມັນເອົາເດ້. ມາເຕະທົ່ວອັນນີ້ນີ້ຕິ. ໃຊ່ ບໍ່ໄດ້ກິນປີແລ້ວ. ມັນ ກົກໝາກສີດາບໍ່? ສີດາ. ເອີ ລົດນ້ຳບໍ່ອັນນີ້ໄດ້. ເລີ່ມແລ້ວ ເລີ່ມຊິປູກເດ້ ຕົ້ນມັນແກ້ວເຈົ້າແມ່ນບໍ່? ມັນແກ້ວເພິ່ນ ວ່າມັນແກ້ວເພິ່ນ ກຳລັງປົງອັນນີ້ ສອງທິດພຸ້ນແລ້ວຊິປູກນີ້ ເນາະ. ຂ້ອຍຊິເອົາມາປູກຈັກຕົ້ນຈັກໃດ. ສາມຕົ້ນກໍເຫຼືອເຟືອເດ້ນະ. ໂອ້ຍ ປູກ ແນວລະເລັກລະນ້ອຍເນາະ. ຊ່ວງນີ້ລາວຍັງບໍ່ທັນໄດ້ປູກຫຍັງຫຼາຍ. ໄປ ເຂົ້າໄປເອົາແກງໜໍ່ໄມ້ມາສູ່ລູກສູ່ຫຼານ. ໃສ່ເຫັດເຜາະບ້ານເຮົາພຸ້ນໃດ໋. ໃສ່ເຫັດເຜາະດ້ວຍ ເຫັດເຜາະ ເຫັດນັ້ນນະ. ໃຊ່ ເຂົ້າມາທາງໃນ ມາເບິ່ງແກງເຫັດເຜາະລະ ໂອ້ ແກງໜໍ່ໄມ້ລະພຸ້ນ ເຮັດເປັນກະປ໋ອກໃຫ້ໄດ໋. ແກງໜໍ່ໄມ້ແຊບໆ ມີຊື່ສຽງໃດ໋ ແກງໜໍ່ໄມ້ປ້າ. ຂ້ອຍຊິເອົາໄປກິນມື້ອື່ນ ໄປກິນນຳກັນກັບໝູ່ ກັບໝູ່ຫັ້ນແຫຼະ. ໃສ່ຜັກຂາເດ້ເນາະ ນີ້ເນາະ ຫອມກຸບ. ຜັກຂາຂ້ອຍໃສ່ກິນ ຂ້ອຍບໍ່ໄດ້ໃສ່ນຳກັນໂລດເດ້. ຄັນຫຼານໄປອັນນັ້ນຊິເສຍ ຄັນໄດ້ໜໍ່ແທ້ ອັນນັ້ນຈາກປ່າຊິເອົາມາຕ້ອນເດີ. ຄັນໄດ້ໄປຫາຫັ້ນນະ ໄປ ຊິແບ່ງມາສູ່ກິນ. ນີ້ມາເອົາແກງໜໍ່ໄມ້ນຳປ້າເພິ່ນເອົາໃຫ້ ແກງແລ້ວກໍມາໃຫ້ແບ່ງໃຫ້ລູກໃຫ້ຫຼານໄປກິນເປັນກະຈອກກະຈອກ ຄົນລະກະປ໋ອງກະປ໋ອງໃສ່. ນີ້ ໃສ່ຜັກສະເໝັກ ກູເກັບໄດ້ຫຼາຍມື້ແລ້ວນີ້. ໂອເຄ ເອົາໄປໃຫ້ນາງດາແດ່ ໄປໃຫ້ນາງດາແດ່. ເອີ ໃຫ້ຫັ້ນເຕີ ຈະບໍ່ມີຂາຍບໍ່? ບໍ່ ເກັບມາຕິ ຫຼານຊິເອົາໄປຂາຍໃຫ້. ຂາຍກໍຊື້ດອກ ບໍ່ຂາຍກໍຊື້ດອກ ເອົາໄປ. ເອີ ຜັກສະເໝັກລະງາມພຸ້ນ ມາຮອດເຮືອນ ຢ້ານຫຼານບໍ່ໄດ້ກິນ ຍັດໃຫ້ ຍັດໃຫ້ແຕ່ລະຢ່າງ. ປັນກັນກິນ ປັນກັນກິນ. ໂດຍ ໂດຍ ຂອບໃຈປ້າ. ນີ້ຈະໄປໃຫ້ ຍາມນີ້ຜັກລາວຍັງບໍ່ທັນປານໃດ ບັດຈັກໜ່ອຍພຸ້ນ ມີຫຼາຍຢ່າງ ຊິພາມາເບິ່ງ. ຕາກູນີ້ໄປເຮັດ ເປັນແຈ້ງແຈ້ງ. ເອົາ ຈະໄປເຮັດໃໝ່? ເອີ ໄປອັນລອກຕາອີ່ຫຍັງຫັ້ນບໍ່? ເຂົາລອກຕາ ເຂົາໃສ່ບ້ານ ເຂົາອອກໃຫ້ ໄອ້ເກຍອອກໃຫ້ ມັນກໍນີ້ ຫອມເວີຍ ຫອມຄັກ. ໂດຍ ກໍໃສ່ນ້ຳອີກຈັກໜ່ອຍ. ພໍດີມື້ອື່ນນະ ຊິເອົາໄປກິນຢູ່ບ່ອນເຮັດວຽກ ໄປຈຶ່ງອັນນີ້ ໄປກິນ ມາສູ່ກັນກິນ ໄດ້ແກງໜໍ່ໄມ້ແດ່ ໄດ້ຜັກສະເໝັກແດ່. ໄປ ພາໄປເບິ່ງສວນ ອັນຂ້ອຍເຫັນດອກໄມ້ງາມໆ ຈະເອົາລົງ. ໂອ້ຍ ດອກໄມ້ຂ້ອຍງາມໆ ຂ້ອຍຫາບໍ່ມີ. ຈອດມາເຊັກເບິ່ງແລ້ວ ອາເມລິກາບໍ່ມີ. ແມ່ນບໍ່? ມີແຕ່ຢູ່ພຸ້ນ. ຕອນນັ້ນມາບໍ່ພໍ້ລາວ ພາກັນມາເລາະອັນ ມາຢູ່ດິນ ມີຢູ່ອັນໄຊນາພຸ້ນ. ເອີ ເພາະວ່າຍາມນີ້ຫັ້ນຈົນຊິບໍ່ມີໃບນະເນາະປ້າເນາະ. ເດ້ ມັນເປັນແຕ່ທັງເທິງທັງລຸ່ມ ທັງສອງເປັນການທີ່ດານເປັນບໍ່ໄດ້ ໃຈບຸນມັນ. ໄປ ປ້າໂທ້ ດອກໄມ້ເນາະ ຄັກແນ່ ພຸ້ນ ງາມແທ້ໆເດ້. ປ້າໂທ້ ດີແຕ່ມັນບໍ່ຫອມຢູ່ ຄັນຫອມນີ້ ໂອ້ຍ ຈັກຊິວ່າອີ່ສັງ. ດອກຫຍັງນີ້ປ້າ? ບໍ່ຮູ້ຈັກຊື່ຫຍັງວ່າ. ເຮົາຄືບໍ່ຮູ້ຈັກຊື່. ບໍ່ແລ້ວ ເຂົາວ່າຢູ່ໄສນະ ມີ. ອ້າວ ບັດນີ້ຈະເອົາພັນມາແຕ່ໃສນີ້? ມາແຕ່ອຸດົມ ມາເຂົາໃຫ້. ໂອ້ ເຂົາມີຕົ້ນໜຶ່ງເຮືອນເຂົາ ເຂົາກໍບໍ່ຈັກຄືກັນ ມັນມີແຕ່ເຂົາ. ບັດນີ້ແນວມັນ ເຮົາຊິເຮັດແນວໃດ ເຮົາຈຶ່ງຊິໄດ້ຂະຫຍາຍພັນ? ບໍ່ຈັກໄດ້ ເດ້ ງາມ ງາມ. ມັນຢູ່ໃນຫ້າງເຂົາຂຸດ ມັນຫ້າງຢູ່ໃນຂີ້ດິນເຂົາຂຸດຫ້າງ ມັນບໍ່. ໂອ້ ຈະອັນນີ້ ຊິຄູນຂຶ້ນ ຄູນຂຶ້ນໃຫ້ມັນໄດ້ ໃຫ້ມັນປົ່ງຫ້າງ. ເພາະວ່າເຮົາແນມມານີ້ຄັກຂະໜາດໂລດນະນີ້. ໂອ້ຍ ແນມມາເຫັນນີ້ພຸ້ນນະ. ໄປກາຍ ໄປກາຍ ໄປມາຈອດລົດ. ແມ່ນ. ເຈີໂມງຂ້ອຍເດີ ມັນວ່າ ອັນລະ 100 ພຸ້ນມັນຊິເອົາ. ຢ່າ ມັນງາມ ເພາະວ່າແນມມານີ້ແບບເຮົາຂີ່ລົດກາຍອີ່ຫຍັງນີ້ບັກຄັກໆໜຶ່ງ ຄັນຊິວ່າ. ໂອ້ຍ ເປັນເບິດນີ້ ໂອ້ຍ ແຮງງາມ ໄປກາຍເປັນເບິດນີ້. ເທິງເຂົາບໍ່ເປັນ. ຈັກໜ້ອຍມັນຕິດໜ້າດອກກຸຫຼາບຂຶ້ນເບິດ. ຢ່າ ແຖວນັ້ນລະປູກອັນນັ້ນ ດອກກຸຫຼາບ ດອກອີ່ຫຍັງ ຊິພາມາເບິ່ງອີກຫຼາຍຢ່າງໂລດນະ. ດອກກຸຫຼາບ ດອກເສດຖີ. ແມ່ ອັນນີ້ກໍແນວໃຫຍ່ ດອກກຸຫຼາບ. ພໍໄດ້ແຍງມາຊົມສວນດາ. ເດ້ ພວກມັນເປັນຈອກ. ເດ້ ເອົາ ໃຫ້ພີ່ນ້ອງເບິ່ງ ຖ່າຍໃຫ້ພີ່ນ້ອງເບິ່ງນີ້. ເດ້ ສອງເຖົ້າເພິ່ນ ປ້າກັບລູກ. ແຍງຊິແລ້ວ. ອອກມາກໍແຍງໜໍ່ໄມ້ອີກຕິ. ນີ້ ແບບປູກຕົ້ນຈຳປາ ດອກເສດຖີ ດອກກຸຫຼາບ ພໍໄດ້ຊົມນະ ຊົມສວນ. ໃສດອກອິນທະວາປະ? ເດ້ ໂອ້ ດອກອິນທະວາ. ດອກຊ້ອນກໍເປັນ. ໂອ້ ແມ່ນບໍ່? ຄວາມແຕກພຸ້ນເດ້. ດອກສະເໝີມັນກໍບານຢູ່. ຫອມປານຫຍັງໄດ໋ນີ້ ນີ້ດອກຊ້ອນລາວ ນີ້ ໂອ້ ພວມແຕກເນາະ. ດອກຊ້ອນນີ້ ອັນນີ້ແມ່ນຕົ້ນຈຳປາ ຕົ້ນຈຳປາລາວກໍກ້າໄວ້ຫຼາຍເຕີບເດ້ ຕົ້ນຈຳປານະ. ຫຼາຍ ທີ່ວ່າຫັ້ນຂ້ອຍກໍຂາຍ. ໂອ້ ແມ່ນບໍ່? ເຂົາມາຊື້ ໂອ້ຍ ປີກາຍໄປຊື້ 2 ປີເດ້ ບໍ່ໄດ້ຂາຍ. ສ່ວນລຸງກໍຕັດຫຍ້າ ລົດຕັດຫຍ້າໃຫຍ່ລາວຕາຍ ລາວກໍຍູ້ຕັດ ລ້ຽງ ລາວລ້ຽງອັນນັ້ນອີກໄດ໋ຫັ້ນ. ໄປຕຶກເວັດ ຄົນເດີບັກໃຫຍ່ ສຸບໃສ່ແນ່ ອັນນັ້ນ ຂອງອັນນັ້ນດາວຫັ້ນ ຫຼຸດສຸບໃສ່ດອກນະ. ບາດມັນບໍ່ໄດ້ມັດ ບາດມັນໄປ ບາດໄປຮອດພຸ້ນຫາຄືຄົນເດີບໍ່ເຫັນ. ໂອ້ຍ ເສຍດາຍ ຕົວນີ້ວ່າ ບັດບໍ່ໄດ້ມັດໄວ້ ບັດນີ້ຄູເລີເສຍ ໄປຕຶກເບັດສອງເທົ່າ. ຍັງແຕ່ຕົວນ້ອຍ ຕົວນີ້ຕົວນ້ອຍ ຕົວໃຫຍ່ກວ່ານີ້ ໃສ່ ໂອ້ ໃສ່ນີ້ເພິ່ນນີ້ແຫຼະນີ້. ໂອ້ ໃສ່ແນວແກ່ດາວຫັ້ນບໍ່? ອັນນີ້ເດ້. ລາວໄປຕຶກເບັດນຳໃດ໋ ບໍ່ໄດ້ທຳມະດາໃດ໋ນີ້. ມີໝໍ້ໄຟແບັດເຕີຣີ ເພິ່ນກໍ ໂອ້ ຄ່ອຍກິ້ງໄປ ເພິ່ນກໍເອົາເລາະຕົວນັ້ນໃສ່ທາງຫຼັງ ກໍດຶງ. ເສຍຈ້ອຍ ບັດເອົາຄູເລີໃສ່ບໍ່ໄດ້ມັດ. ເອົາຄູເລີໃສ່ ຊິໃສ່. ຮະ ແມ່ນຫຍັງອອກລູກໄດ໋? ເຂົາ ລູກເຂົາ. ໂອ້ ໂອ້ ສຽງມັນປະ ນີ້ເດ້ ຄອກໜຶ່ງຫັ້ນ ຄອກໜຶ່ງນົກເຂົາ. ໂອ້ ເດ້ ມັນກໍຖ່າຍໄປຕິ. ໃສ ເດ້ ໂອ້ ລາວລ້ຽງນົກເຂົາ ອັນເດ້. ໂອ້ ນົກເຂົາ ພຸ້ນເດ້ ສຽງອັນນັ້ນເດ້ ຢູ່ໃນພຸ້ນ ສຽງຂັນກູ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 ຢູ່. ອັນນັ້ນ ອັນເດ້ ສະນັ້ນປະ ເປັນຫຍັງ? ນົກເຂົາຄືກັນ. ໂອ້ ນົກເຂົາຄືກັນ. ມີຫຼາຍ. ຕົວແມ່ມັນຢູ່ໃນ ພຸ້ນ ເຕັມຢູ່ໃນພຸ້ນເດ້. ລະມີຫຼາຍຢ່າງໃຫ້ເບິ່ງເດີພີ່ນ້ອງເດີ. ໄກ່ ເດ້ໄກ່ ຕົວບັກໃຫຍ່ບັກໃຫຍ່ລະວະ. ໄຂ່ມັນ. ໄດ້ເກັບໄຂ່. ມັນຕາຍນຳກໍຊິຍັງເທົ່ານັ້ນ ຍັງແປດແມ່ ຍັງເຈັດແມ່ບໍ່ກັບສອງ. ໂອ້ ເດ້ ນີ້ຜັກ ອັນຫອມເປາະ ມັນກໍເກັບເອົາແມ່ຫອມເປາະ. ຂອງຫຼານມີຢູ່ ຊິຕັດ ເພິ່ນຊິຕັດຖິ້ມເບິດນີ້. ຈະຄືບໍ່ຫຼົກຮາກມັນໄວ້ ບໍ່ ພຸ້ນ ບໍ່ລະວະ ເປັນຕາເສຍດາຍ ມັນງາມບໍ່ງາມ. ເດ້ ຜັກຫົວຜັກທຽມລາວເປັນຫົວແລ້ວບໍ່ປານນີ້? ຄວາມລົງຫົວ. ຊິເອົານີ້ໃສ່ ດົກຜັກທຽມ ແລ້ວກໍຊິປູກໝາກແຕງລະບັດນີ້. ໂອ້ ຂັ້ນຕອນຕໍ່ໄປແມ່ນປູກໝາກແຕງລະວະ. ໂອ້ ທຳມະດາເດ້ ເອັກເຊີໄຊ. ອັນນີ້ມັນຜັກຫຍັງປະ? ນີ້ແມ່ນຜັກຫຍັງ? ໂອ້ ຜັກອີຄຸ ຂະຫຍາຍນີ້ເຕັມນານ. ໂອ້ ພຸ້ນເດ້ ລາວຂະຫຍາຍອອກໄວ້ເຮັດແຈ່ວຜັກອີຄຸ. ຈັກໜ່ອຍລາວກໍປູກເຕັມເບິດນີ້. ຫື ຜັກອີຄຸ. ບ້ານເຮົາຕົວະ. ໂອ້ ບໍ່ມາໃຫ້ໝໍມາ ໃຫ້ພວກສະໜອງສະແໜງພວກ ເອົາມາປູກວ່າຊັ້ນຊະ. ໂດຍ ອັນນີ້ແມ່ນຜັກບົ່ວ. ຜັກຫອມປ້ອມກະຫຼາຍ ເຕັມເບິດທີ່ເບິດແດນ ແລ້ວກະ ໂອ້ຍ ວ່າຫັ້ນຜັກກາດ ຜັກບົ່ວ ຜັກກາດ ຜັກນີ້ດົກຖິ້ມ. ໂອ້ ມັນຫຼາຍໆ ຄັນຊິວ່າ. ອັນນີ້ແມ່ນຜັກຫອມບົ່ວລາວ ອັນນີ້ແມ່ນຜັກອັນນ່າ ເກັບເອົາແດ່ ຫັກເອົາ ຫັກເອົາເຍາະ. ບໍ່ຍາກດອກ ມັນຜັກອັນນັ້ນ. ເມືອກ່ອນເດີ ບັດນີ້ເດີປ້າເດີ ກັບໄປຮັບທ້າວໂຈເດີນ. ຂອບໃຈເດີປ້າເດີ ແກງໜໍ່ໄມ້ເດີ. ຫຼານຊິມາຫຼິ້ນນຳໃໝ່ບັດນີ້ ກ້າໂລດໃນອັນນັ້ນຈ້ະ ໃນຜັກອີ່ຕູ່ຈ້ະ ແລ້ວຂ້ອຍຈັ່ງຊິມາເອົາໄປເບ້ຍບັກເຂືອ ໄປກ່ອນ. ຜັກລາວປູກຢູ່ແຄມເຮືອນ ຜັກກາດ ຜັກຊີ ຕອນນັ້ນມາເກັບມັນຍັງອັນນີ້ຢູ່ ຍັງນ້ອຍຢູ່ ບັດນີ້ໃຫຍ່ແລ້ວ. ເຮືອນກໍຢູ່ຂ້າງກັນບໍ່ໄກປານໃດ ມາແວ່ດິນ ມາແວ່ເອົາແນວກິນນຳເພິ່ນ. ຊິໄດ້ກັບແລ້ວເດີພີ່ນ້ອງເອີຍ ຂອບໃຈຫຼາຍໆ ທີ່ເຂົ້າມາເບິ່ງມາຮັບຊົມ. ສຳລັບຄລິບນີ້ກໍຈົບລົງພຽງເທົ່ານີ້ ຂອບໃຈ.